ເມື່ອບໍ່ດົນມານີ້, ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ເປີດເຜີຍຜົນການສືບສວນສອບສວນ ຂະຫຍາຍຜົນຄະດີຢາເສບຕິດລາຍໜຶ່ງທີ່ມ້າງໄດ້ກ່ອນໜ້ານີ້, ເຊິ່ງສາມາດຈັບຕົວເປົ້າໝາຍທີ່ຊັດທອດໄດ້ຈຳນວນໜຶ່ງຄົນ ໃນວັນທີ 25 ກຸມພາທີ່ຜ່ານມາ ຄື ທ້າວ ສຸດໃຈ ອາຍຸ 42 ປີ ຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ທີ່ຂາຍຢາບ້າໃຫ້ກັບໄວລຸ້ນຢູ່ບໍລິເວນບ້ານ ແລະ ເຂດໃກ້ຄຽງ. ຜ່ານການສືບສວນສອບສວນ, ທ້າວ ສຸດໃຈ ຮັບສາລະພາບວ່າ ຜູ້ກ່ຽວໄດ້ເລີ່ມເສບຢາບ້າມາແຕ່ທ້າຍປີ 2013 ຈົນເຖິງປັດຈຸບັນ, ເຊິ່ງຢາບ້າທີ່ຊື້ມາເສບໃນເບື້ອງຕົ້ນ ແມ່ນຊື້ນຳໄວລຸ້ນທີ່ຂາຍຢູ່ໃນຮ້ານເກມ ເຂດບ້ານທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍຊື້ຢາບ້າມາເສບຄັ້ງລະ 10 ຫາ 20 ເມັດ. ມາຮອດເດືອນມິຖຸນາ ປີ 2016 ທ້າວ ສຸດໃຈ ໄດ້ເລີ່ມຄ້າຂາຍຢາບ້າ ໂດຍຊື້ຈາກພວກໄວລຸ້ນຢູ່ຮ້ານເກມແຫ່ງໜຶ່ງ ຢູ່ບ້ານໂພນປະເປົ້າ ເມືອງສີສັດຕະນາກ ແລະ ຢາບ້າທີ່ຊື້ນັ້ນໄດ້ນຳໄປຂາຍໃຫ້ກັບໄວລຸ້ນຢູ່ເຂດບ້ານຂອງຕົນ ແລະ ບ້ານໃກ້ຄຽງ. ຕົກມາຮອດທ້າຍເດືອນທັນວາ 2018 ທ້າວ ສຸດໃຈ ໄດ້ໄປຫຼິ້ນຮ້ານບັນເທີງແຫ່ງໜຶ່ງ ຢູ່ເຂດບ້ານສີສັງວອນ ເມືອງໄຊເສດຖາ ຈຶ່ງຮູ້ຈັກກັບທ້າວ ເປເລ່ ອາຍຸ 39 ປີ ເຊິ່ງບໍ່ຮູ້ວ່າຢູ່ບ້ານໃດ, ຮູ້ແຕ່ວ່າຜູ້ກ່ຽວເອົາຢາບ້າມາຂາຍຢູ່ໃນຮ້ານບັນເທີງດັ່ງກ່າວ. ທ້າວ ສຸດໃຈ ຈຶ່ງໄດ້ສັ່ງຊື້ຢາບ້ານຳຜູ້ກ່ຽວ. ຫຼັງຈາກສັ່ງຊື້ໄດ້ປະມານ 5 ວັນ, ທ້າວ ເປເລ່ ໄດ້ເອົາຢາບ້າມາສົ່ງໃຫ້ຕົນຢູ່ເຮືອນຈຳນວນໜຶ່ງຖົງ, ລວມມີ 200 ເມັດ. ຫຼັງຈາກໄດ້ຢາບ້າມາແລ້ວ ກໍໄດ້ແບ່ງຂາຍໃຫ້ກັບກຸ່ມໄວລຸ້ນທີ່ຕ້ອງການຊື້ຈົນໝົດ. ຈາກນັ້ນກໍໄດ້ສັ່ງຊື້ຢາບ້ານຳທ້າວ ເປເລ່ ມາຂາຍຈຳນວນຫຼາຍຄັ້ງ, ໂດຍຊື້ໜ້ອຍສຸດຄັ້ງລະ 200 ເມັດ ແລະ ຫຼາຍສຸດແມ່ນ 400 ເມັດ. ຄັ້ງລ່າສຸດຄືໃນວັນທີ 24 ກຸມພາ 2019 ທ້າວ ສຸດໃຈ ໄດ້ໂທລະສັບສັ່ງຊື້ຢາບ້ານຳທ້າວ ເປເລ່ ຈຳນວນ 400 ເມັດ ແລ້ວຂາຍໃຫ້ພວກໄວລຸ້ນຈຳນວນໜຶ່ງ ແລະ ຍັງເຫຼືອ 245 ເມັດ. ມື້ຕໍ່ມາ, ເຈົ້າໜ້າທີ່ຕຳຫຼວດ ປກສ ເມືອງສີສັດຕະນາກ ຈຶ່ງໄດ້ກັກຕົວຜູ້ກ່ຽວຢູ່ເຮືອນ ພ້ອມທັງຍຶດຂອງກາງຈຳນວນ 245 ເມັດ ທີ່ກຳລັງຈະຂາຍໃຫ້ກັບໄວລຸ້ນ. ປັດຈຸບັນ, ເຈົ້າໜ້າທີ່ກຳລັງເລັ່ງສືບສວນສອບສວນຂະຫຍາຍຜົນຄະດີດັ່ງກ່າວ ເພື່ອຊອກຫາຜູ້ຮ່ວມຂະບວນການນຳກັນມາດຳເນີນຄະດີຕາມລະບຽບກົດໝາຍ.